ໃນການກໍ່ສ້າງຜາສາດຫີນວັດພູຂອງຊຸມຊົນບູຮານໃນຄັ້ງບູຮານນະການນັ້ນ ຍັງບໍ່ມີເຄື່ອງໄມ້ເຄື່ອງມື ເຄື່ອງທຸນແຮງ ຫຼື ເຄື່ອງຈັກໃດໆ, ແຕ່ດ້ວຍແຮງສັດທາຕໍ່ເທບພະເຈົ້າທີ່ຈະຄອຍປົກປັກຮັກສາໂລກມະນຸດດ້ວຍຄວາມເອັນດູ, ພາຍໃຕ້ການນຳພາ ແລະ ບັນຊາການຂອງພະຍາກຳມະທາ, ຊາວເມືອງເຫຼົ່ານັ້ນຈຶ່ງຊ່ວຍກັນຕັດຫີນຈາກແຫຼ່ງຫີນດ້ວຍສິ່ວ ແລະ ຄ້ອນຕອກ, ຊ່ວຍກັນລາກຈູງດ້ວຍລໍ້ກວຽນ ໂດຍໃຊ້ແຮງຂອງມະນຸດ ແລະ ສັດ ເພື່ອຈະນຳຫີນເຂົ້າສູ່ຈຸດກໍ່ສ້າງ, ຊ່ວຍກັນຍົກຫີນຂຶ້ນວາງຊ້ອນກັນນັບໝື່ນນັບແສນກ້ອນ. ບັນດາຊ່າງທີ່ມີຝີມືກໍຈະຊ່ວຍກັນແກະສະຫຼັກຫີນ ເພື່ອໃຫ້ເກີດລວດລາຍທີ່ສວຍງາມ. ຊຶ່ງທັງໝົດນີ້ຕ້ອງໃຊ້ຄວາມອົດທົນ ແລະ ຄວາມພາກພຽນເປັນເລີດ. ຊ່ວຍແດ່ ຊ່ວຍແດ່ ເຊືອກດຶງຫີນຂາດທັບຄົນງານ ຊ່ວຍແດ່ ຊ່ວຍແດ່. ແມ່ນຫຍັງ? ແມ່ນຫຍັງ? ເກີດຫຍັງຂຶ້ນ? ໃຜເປັນຫຍັງ? ໂອ້ ໂອ້ ເຊືອກທີ່ດຶງກ້ອນຫີນຂາດ ຫີນຕົກມາທັບເຮືອນຂອງຂ້ານ້ອຍ. ທະຫານ ໄປຊ່ວຍກັນຍົກຫີນອອກ ແລະ ຊ່ວຍຊີວິດຄົນງານໄວໆ ໄປ. ໂດຍ ຂ້ານ້ອຍ. ພະຍາກຳມະທາບາຕີຜູ້ຍິ່ງໃຫຍ່, ເວລານີ້ຮູບແກະສະຫຼັກຂອງຕຣີມູຕີໄດ້ສຳເລັດຮຽບຮ້ອຍແລ້ວ. ຂໍເຊີນທອດພະເນດເຖີດພະອົງເຈົ້າ. ໂອ້ ມັນສ້າງເປັນອົງເທວະຮູບທີ່ສະຫງ່າງາມຫາບ່ອນຕິບໍ່ໄດ້. ສົມແລ້ວທີ່ຈະເປັນສິ່ງສັກສິດໃຫ້ພວກເຮົາໄດ້ສັກກາລະບູຊາ. ຄວາມດີທັງໝົດນີ້ເປັນເພາະສັດທາຂອງພວກເຮົາ, ຄວາມອົດທົນພາກພຽນພະຍາຍາມຂອງພວກເຈົ້າໝົດທຸກຄົນ. ແລະ ເຮົາຂໍປະກາດວ່າ ຜາສາດຫີນເຫຼົ່ານີ້ຈະເປັນສະຖານທີ່ສັກສິດ ແລະ ຄູ່ຄວນແກ່ການສັກກາລະຂ ຂອງດິນແດນແຫ່ງນີ້ຕະຫຼອດໄປ.